ຍ ຕື່ນ ຕື່ນຢູ່. ໂອ້ ກຳລັງຊອກອຸປະກອນທີ່ຈະໄປລີ້ກິນໃນມື້ນີ້ນີ້ເດ້. ໄປເຂດຊອກເຊີບໍ່? ອ້າວ ນີ້ເດ້ ພໍດີເຫັນເລີຍນີ້ນະ. ອີກແລ້ວ ຂວດແກ້ວອີກລະ. ຢ່າວ່າໄດ້ຊິເຮັດສວນໃນຂວດແກ້ວອີກ. ບໍ່ແມ່ນ. ເອົ້າ ແລ້ວອາຊົງຈະອອກມາເຮັດຫຍັງນີ້? ຢາກຮູ້ແມ່ນບໍ່ວ່າອາຊົງຢາກເຮັດຫຍັງ? ຖ້າຢາກຮູ້ໄປທັກທາຍສະບາຍດີທ່ານຜູ້ຊົມກັນກ່ອນເນາະ. ສະບາຍດີທ່ານຜູ້ຊົມ. ມື້ນີ້ມາພົບກັບເກດ ແລະກະອາຊົງອີກແລ້ວເນາະ ກັບລາຍການ DIY ທ່ານເອງກໍເຮັດໄດ້. ແລ້ວອາຊົງແນະນຳທ່ານຜູ້ຊົມຮຽບຮ້ອຍ, ອາຊົງຊິພາເກດກັບທ່ານຜູ້ຊົມໄປເຮັດອີ່ຫຍັງ? ສຳລັບມື້ນີ້ເນາະ ອາຊົງເນາະ ຈະພາເກດ ແລະ ທ່ານຜູ້ຊົມໄປປະດິດໃຈກັນ ຫຼືວ່າເຕົ້າດອກໄມ້ງາມໆ ຈາກຂວດແກ້ວທີ່ວ່າບໍ່ໄດ້ໃຊ້ແລ້ວນັ້ນເອງເນາະ. ໄປ ເຮົາໄປລົງມືກັນເລີຍ. ໂດຍເນາະ ກ່ອນທີ່ວ່າຈະລົງມື ເຮົາມາຮູ້ຈັກກັບອຸປະກອນທີ່ວ່າ ທີ່ເຮົາຕ້ອງກຽມນັ້ນເອງເນາະ. ມີຫຍັງແດ່ອາຊົງ? ສຳລັບອຸປະກອນຂອງພວກເຮົາເນາະ ກໍຈະມີ ເປັນກົ້ນກ່ອງໂດເຣມອນອີກແລ້ວ. ແມ່ນແລ້ວເນາະ ກໍຈະມີນີ້ເລີຍ ເຊືອກກໍ່ສານເນາະ ສຳລັບທີ່ວ່າຈະພັນແກ້ວນັ້ນເອງ. ເຈົ້າ ແລະກໍຍັງຈະມີ ຫຍັງອີກ? ດອກໄມ້ປອມນີ້ເລີຍ ດອກໄມ້ປອມສຳລັບປະດັບປະດານັ້ນເອງເນາະ. ຂອບໃຈເດີອາຊົງ ສຳລັບດອກໄມ້. ເຈົ້າ ບໍ່ໄດ້ມີຫຍັງ. ແລະກໍຈະມີນີ້ສຳລັບໄວ້ຕັດເນາະ ກໍຄືມີດຕັດນັ້ນເອງ. ແລະກໍຈະມີນີ້ປືນກາວ ແລະກາວເນາະ. ສຳລັບທ່ານໃດທີ່ວ່າບໍ່ມີປືນກາວເນາະ ກໍສາມາດທີ່ວ່າຈະໃຊ້ເປັນກາວລາເຕັກ ຫຼືວ່າກາວທີ່ທ່ານມີນັ້ນເອງເນາະ. ເຈົ້າ. ເຈົ້າເນາະ ເມື່ອອຸປະກອນຂອງພວກເຮົາພຽບພ້ອມກັນແລ້ວ ເອົາເປັນວ່າເຮົາມາລົງມືປະດິດກັນເລີຍ. ມາ. ເອົາເປັນວ່າຂັ້ນຕອນທຳອິດເນາະ ເຮົາຈະເອົາເຊືອກເນາະ ມາພັນກັບໃຈກັນຂອງພວກເຮົານັ້ນເອງເນາະ. ເຈົ້າ ພັນເລີຍ. ໂດຍ ແມ່ນແລ້ວ. ແລ້ວຕິດກາວ. ແມ່ນແລ້ວ. ດຽວໆໆ ຜິດແລ້ວໄດ໋ຫັ້ນນະ. ເອົ້າ ເຮົາຕ້ອງ ຂັ້ນຕອນທຳອິດເນາະ ເຮົາຕ້ອງເອົາກາວເນາະ ບີບກາວ ປືນກາວນີ້ຕິດໃສ່ຂອບປາກມັນເນາະ ເພື່ອດຶງຍືດເຊືອກເອົາໄວ້. ແລ້ວຈາກນັ້ນເນາະ ກໍເອົາເຊືອກປະກົບໃສ່. ເຮົາຈະໃຊ້ວິທີການພັນເຊືອກໂດຍທີ່ວ່າບໍ່ໃຫ້ມັນເຄັ່ງເກີນໄປ ແລະກະຍານເກີນໄປເນາະ ເພາະວ່າຈະເຮັດໃຫ້ການພັນເຊືອກຂອງເຮົາບໍ່ງາມນັ້ນເອງ. ພັນໄປເລື້ອຍໆເນາະ. ໂອ້ຍ ຍັງພັນເລີຍກະໄດ້ ບໍ່ເປັນຫຍັງ ແຕ່ດຽວມັນກະຍາວເນາະ. ເອົາເນາະ ເມື່ອເວລາທີ່ວ່າເຮົາພັນເຊືອກໄປໄດ້ໄລຍະໜຶ່ງເນາະ ແລ້ວກະເຮົາກໍຈະມາຕົກແຕ່ງດ້ວຍດອກໄມ້ເນາະ ດ້ວຍການເຮັດນີ້ເລີຍເນາະ ກໍຄືເອົາດອກໄມ້ມາເໜັບໃສ່ກັບເຊືອກ ແລ້ວກໍພັນໄປເນາະ. ຕົກແຕ່ງໄດ້ຕາມໃຈມັກເລີຍເນາະ ວ່າທ່ານຈະຕົກແຕ່ງແບບໃດ. ໄດ້ບໍ່? ແຂ່ງກັນເດີ. ບໍ່ ແຂ່ງກັນງາມ. ແລ້ວເຮົາຈະຕິດທາງກົ້ນຄືແນວໃດ? ຕິດກາວໃສ່ເລີຍ. ຫັນແຕ່ກົ້ນຂຶ້ນມາເລີຍ. ຫັນແຕ່ນີ້ລົງກົ້ນ. ເຈົ້າເນາະ ຫຼັງຈາກທີ່ວ່າພວກເຮົາພັນເຊືອກໄປໄດ້ໄລຍະໜຶ່ງແລ້ວເນາະ ພວກເຮົາກໍຈະມາຕົກແຕ່ງດ້ວຍດອກໄມ້ ຫຼືວ່າຕົກແຕ່ງດ້ວຍສິ່ງທີ່ທ່ານມີນັ້ນເອງເນາະ. ພວກເຮົາຈະເອົາດອກໄມ້ມາປະກົບໃສ່ກັບຕົວນີ້ເລີຍ ກັບເຊືອກເລີຍເນາະ. ຕົກແຕ່ງດ້ວຍຄວາມມັກຂອງເຮົາເລີຍເນາະ ວ່າຈະຕົກແຕ່ງແບບໃດ. ການປະຢັດກາວກໍວ່າໄດ້ເນາະ. ມັນບໍ່ແໜ້ນ ມັນຈະບໍ່ຫຼຸດເນາະ ເວລາດຶງອອກມັນ ຫັນໄປເລີຍເນາະ ໄປເລື້ອຍໆ ຕົກແຕ່ງໄປເລື້ອຍໆເນາະ ເພາະວ່າຈະຕົກແຕ່ງໃຫ້ມັນງາມ. ເລີ່ມບໍ່ ເລີ່ມ ເປັນຈັ່ງໃດ ເຮົາໃສ່ແບບນີ້ ເປັນຊຸ່ມໆນະ. ຄືວ່າເປັນກ້ອນ ກໍງາມແລ້ວເນາະ ງາມເກັບ. ເວົ້າໄປອີກແລ້ວ ເກືອຕ້ອງມີແຫຼະ ບໍ່ມີມັນຕົກເກມ. ຫັນໄປເລື້ອຍໆເນາະ. ຄວນທີ່ວ່າຈະລະວັງ ກໍຄືຄວນທີ່ວ່າມີຜູ້ປົກຄອງຢູ່ນຳ ເພາະວ່າກາວ ຫຼືວ່າມີດຕັດເນາະ ອາດຈະຕັດມື ຫຼືວ່າຕິດມືໄດ້ເນາະ. ໄຟຟ້າຕ້ອງລະວັງເນາະ. ຕິດສາຍເນາະ. ແປງຄືນເລີຍ ແປງຄືນເລີຍ. ຝືນ ຢ່າຝືນ ຢ່າຝືນ ແປງກ່ອນ. ຫຼືວ່າອາດຈະຕົກແຕ່ງແບບເກດກໍໄດ້ເນາະ ເພາະວ່າຂອງເກດມັນຈະເປັນການຕົກແຕ່ງແບບ ແບບແນວ. ແມ່ນ ແບບແນວ. ຮູ້ສຶກວ່າເກດຈະຕິດກາວຫຼາຍເລີຍ. ມັນບໍ່ແອບໆກັນຄືຫົວສົ້ງ. ພະຍາຍາມເຮັດໃຫ້ມີຄວາມລະອຽດລະອ່ອນເນາະ ກໍຄືເຊືອກຢ່າເຄັ່ງຫຼາຍ ແລ້ວກໍຢ່າຍ່ອນ ຫຼືວ່າຢ່າຍານຫຼາຍ. ໜູເກດເປັນຄົນບໍ່ລະອຽດລະອ່ອນນີ້ລະ ມັນຫຍຸ້ງຍາກໝ່ອງນີ້ເອງ. ຕິດເຕົາຕິດເຕົານີ້ນະ. ອຸ້ຍ ໃກ້ຈະແລ້ວ. ຊົງນະມັກເຮັດຫຍັງຫຍຸ້ງຍາກຕະຫຼອດເວລາ. ເຮົາອະຊົງມັກແບບນີ້. ເມື່ອເວລາທີ່ວ່າເຮົາພັນຈົນສຸດເນາະ ເຮົາກໍຈະມີການທີ່ວ່າເອົາກາວມາຕິດເຊືອກໄວ້ ແລ້ວກໍຕັດຕົວທີ່ວ່າຍາວອອກມານອກເນາະ. ເລີຍກາວຕິດລົງໄປເນາະ. ແລ້ວລະຫວາ? ໃກ້ແລ້ວ. ເກດດີໆ. ຖ້າທີ່ວ່າມັນສຸດເນາະ ເຮົາກໍຈະ ຖ້າຫາກວ່າເຊືອກເຫຼືອເນາະ ເຮົາກໍຈະມາຕັດເຊືອກອອກ. ເຮີ້ຍ ເຮີ້ຍ ຫຼາຍກວ່າເດີ. ຮ້ອນ ລັງແກວ່າສົ້ມ ໃຈເຢັນໆ. ສຳລັບສົ້ມ ຊິໜາວສຸດແລ້ວ ມາຍາມ ນີ້ ສຳເລັດຮຽບຮ້ອຍແລ້ວ ຮຽບຮ້ອຍ. ນີ້ ເປັນໃຫຍ່ຢູ່ ຂອງເກດຍັງເປັນໃຫຍ່ ແລ້ວເນາະ. ແລ້ວກະຂໍຢ້ຳອີກຄັ້ງເນາະ ເພາະວ່າສຳລັບເດັກນ້ອຍທີ່ວ່າມີອາຍຸຕ່ຳກວ່າ 10 ປີນັ້ນເອງເນາະ ຄວນທີ່ວ່າຈະມີຜູ້ປົກຄອງຢູ່ນຳ ເພາະວ່າຈະມີປືນກາວເນາະ ອາດຈະຖືກ ຫຼືວ່າມີດຕັດເນາະ ອາດຈະບາດມືກໍໄດ້ເນາະ. ກໍໄດ້. ເຢ້ ແລ້ວແລ້ວ ທັງງ່າຍແລ້ວກໍງາມອີກ. ແມ່ນແລ້ວເນາະ ຊົງເຊື່ອວ່າເກດເຮັດໄດ້ ທ່ານຜູ້ຊົມເອງກໍເຮັດໄດ້ເຊັ່ນດຽວກັນເນາະ. ອາຊົງຍ້ອງເກດແມ່ນບໍ່? ແມ່ນ ຍ້ອງເກດເນາະນີ້ນະ. ບໍ່ໜ້າຈະແມ່ນຍ້ອງເກດເລີຍ. ຖ້າເຮັດແລ້ວຈັ່ງຊີ້ແລ້ວກໍສາມາດ ນີ້ ໃສ່ອຸປະກອນໄດ້ເລີຍ. ແມ່ນແລ້ວເນາະ ແບບນີ້ເນາະ ຈະໃສ່ເປັນວິກເປັນສໍ ຫຼືວ່າເປັນດອກໄມ້ກໍໄດ້ເນາະ. ແມ່ນແລ້ວ ໜ້າຮັກ ໜ້າຮັກແບບນີ້ ສາມາດເອົາໄປເປັນຂອງຂວັນໃຫ້ກັນກໍໄດ້ ເອົາໄປວາງໃສ່ດອກໄມ້ ແລ້ວໄປວາງໃສ່ໜ້າໂຕະແຕ່ງໜ້າ ຫຼືວ່າໂຕະກິນເຂົ້າກໍໜ້າຮັກດີ. ແມ່ນແລ້ວເນາະ. ເຈົ້າ ມາຮອດໃນຕອນນີ້ເນາະ ເວລາຂອງທາງລາຍການຂອງພວກເຮົາກໍໄດ້ໝົດລົງແລ້ວເນາະ ແຕ່ວ່າ າວຊົງຍັງມ່ວນກັບການປະດິດສິ່ງຂອງຢູ່ເລີຍນີ້ນະ. ເຈົ້າ ເອົາ ແມ່ນແລ້ວເນາະ ແລ້ວກະຂອບໃຈທາງຜູ້ໃຫຍ່ໃຈດີທີ່ໃຫ້ການສະໜັບສະໜູນລາຍການຂອງພວກເຮົາເນາະ ແລະ ສາມາດຕິດຕາມພວກເຮົາໄດ້ທາງໂທລະພາບທີວີລາວ ທຸກໆວັນສຸກ ເວລາ 18 ໂມງ 00 ຫາ 18 ໂມງ 30 ຫຼືຈະເປັນທາງແຟນເພຈເນາະ DIY ທ່ານເອງກໍເຮັດໄດ້ ແລ້ວກະຈະເປັນທາງວາລະສານຊາໂດ ແລ້ວກະ YouTube Channel ເນາະ. ເຈົ້າ ແມ່ນແລ້ວເນາະ ສຳລັບມື້ນີ້ ອາຊົງ ແລະ ເກດ ຂໍລາໄປກ່ອນ ພົບກັນໃໝ່ວັນສຸກໜ້າ. ສະບາຍດີ ບາຍບາຍ. ມາ ນີ້ປ່ຽນກັນ ນີ້ເຫັນບໍ່ ໃສ່ອັນນີ້ກໍໄດ້ ບໍ່ຈຳເປັນໃສ່ແຕ່ດອກໄມ້ ນີ້ໃສ່ອຸປະກອນ ໃສ່ໄດ້ຫຼາຍຢ່າງເດ້. ລົງໄປ ລົງໄປ.